ສະບາຍດີອ້າຍແກ້ວ. ອັນຫຍັງ ໂອ້ ອັນນີ້ດິນມັນຫຼຸບລົງໄປບໍ່? ໂດຍ. ໂອ້ ມັນເປັນໂພງຂ້າງລ່າງເນາະ. ໂດຍ. ເວລາຝົນຕົກມາແລ້ວມັນໂຍບລົງເນາະ. ເອີ ນີ້ ປ້າ ແມ່ນອີ່ຫຼີ ດິນມັນຍຸບຕົວລົງເນາະ. ໂດຍ. ດິນມັນອີ່ມນ້ຳພີ່ນ້ອງເອີຍ. ໂອ້ ນີ້ເຫັນບໍ່ ຄືຫຼັກຫົວນີ້ ຂ້ອຍບໍ່ຢາກຝັງໄວ້ນະ. ແມ່ນນີ້ ເຫັນບໍ່ ເຊໄປເຊມາຢູ່ນີ້. ນະ. ໂອ້ຍ ຢ່າຟ້າວຝັງ ຂ້ອຍຊິຂຸດໃຫ້ມັນອັນນັ້ນກ່ອນ. ພີ້ໄດ໋ ກວ່າໄດ້ 50 ຂຸດບັກເລິກໜຶ່ງ. ໂດຍ. ໂອ້ ເກືອບຊອກເນາະ ເກືອບ ດິນມັນຍັງບໍ່ແຈບບໍ່ແໜ້ນຄັກເນາະ. ໂດຍ. ເອົາ ມາແຈ້ງຂ່າວດີກ່ອນ. ເອົາ ໂອເຄພີ່ນ້ອງເອີຍ ກະຊິມາແຈ້ງຂ່າວດີເນາະ. ໂດຍ. ຮູ້ບໍ່? ບໍ່. ມີຜູ້ໃຫຍ່ເພິ່ນຝາກມາແຈ້ງຂ່າວດີ. ໂດຍ. ກໍຄື ຮູ້ບໍ່ເປັນໃຜ? ຄຳແກ້ວ. ໂອ້ ໂດຍ ໂດຍ ໂດຍ. ເອົ້າ ຂ່າວດີຊຸມເຈົ້າກໍຄື ຮູ້ຢູ່ບໍ່? ບໍ່. ຄືຫຍັງ? ບໍ່ຮູ້. ບໍ່ຮູ້ວ່າເພິ່ນຊິຊື້ເກີບໃຫ້ຄົນລະຄູ່. ໂດຍ. ສາທຸ. ໄດ້ຂ່າວວ່າເກີບບູດບໍ່ມີຫວາ? ໂດຍ. ຫາຢູ່ຫາກິນເນາະ. ໂອເຄພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົາ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກໍຈະມາເບິ່ງບັນຍາກາດຍາມຄ່ຳໆ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າຝົນຕົກໄປເບິດມື້ເນາະ ຕົກຕັ້ງແຕ່ທ່ຽງພີ່ນ້ອງ ຟ້າແຕກຟ້າຮ້ອງຟ້າດັງ ຈົນບໍ່ໄດ້ຖ່າຍຄລິບອີ່ຫຍັງເລີຍພີ່ນ້ອງເອີຍ. ເບິ່ງດູ ບັນຍາກາດຫຼັງຈາກຝົນຟ້າຕົກເນາະ. ນີ້ເຄື່ອງປູກຂອງຝັງເພິ່ນ ນີ້ພີ່ນ້ອງເອີຍ. ປ້າ ຫາກະເຊົາພີ່ນ້ອງເອີຍ ນີ້ ດິນກະແຍະປີກເຜີບເບິດເລີຍ. ໂອ້ ນີ້ພີ່ນ້ອງເອີຍ ໂອ້ ເພິ່ນ ເຄື່ອງປູກເພິ່ນເນາະ. ອ້າຍແກ້ວກໍຈັກເຮັດຫຍັງຢູ່ທາງໜ້າ. ສະບາຍດີອ້າຍແກ້ວ. ອັນຫຍັງ ໂອ້ ອັນນີ້ດິນມັນຫຼຸບລົງໄປບໍ່? ໂດຍ. ໂອ້ ມັນເປັນໂພງຂ້າງລ່າງເນາະ. ໂດຍ. ເວລາຝົນຕົກມາແລ້ວມັນໂຍບລົງເນາະ. ເອີ ນີ້ ປ້າ ແມ່ນອີ່ຫຼີ ດິນມັນຍຸບຕົວລົງເນາະ. ໂດຍ. ດິນມັນອີ່ມນ້ຳພີ່ນ້ອງເອີຍ. ໂອ້ ນີ້ເຫັນບໍ່ ຄືຫຼັກຫົວນີ້ ຂ້ອຍບໍ່ຢາກຝັງໄວ້ນະ. ແມ່ນນີ້ ເຫັນບໍ່ ເຊໄປເຊມາຢູ່ນີ້. ນະ. ໂອ້ຍ ຢ່າຟ້າວຝັງ ຂ້ອຍຊິຂຸດໃຫ້ມັນອັນນັ້ນກ່ອນ. ພີ້ໄດ໋ ກວ່າໄດ້ 50 ຂຸດບັກເລິກໜຶ່ງ. ໂດຍ. ໂອ້ ເກືອບຊອກເນາະ ເກືອບ ດິນມັນຍັງບໍ່ແຈບບໍ່ແໜ້ນຄັກເນາະ. ໂດຍ. ເບິ່ງນີ້ ເຮົາລົງນະ. ເອົາລອງ ຕົວນັ້ນຂຸດໄວ້ເບິ່ງດູ ຂຸດນະ ເບິ່ງດູນີ້ດິນເນາະ. ໂດຍນະ. ມັນເທົ່າໄດ້ແຈບ. ໂອ້ຍ ພີ່ນ້ອງເອີຍ. ນັ້ນແຫຼະ ນີ້ ຂ້ອຍຂຸດໄວ້ແລ້ວເດ້. ແຕ່ວ່າ ໂອ້ ໄປເອົາອັນນັ້ນມາ ໄປເອົາອັນນັ້ນມາປູກ. ໄປເອົາກົກຫຍ້າແຜກປະ ເອົາກົກຫຍ້າແຜກມາປູກໄປ. ເຮົາເຫັນຢູ່ໃນຫັ້ນນະ ໄປສັບໆໆ ເອົາມາປູກ ກັນນ້ຳໄວ້ເນາະ. ໂດຍ ປູກໄວ້ຖີ່ໆຢູ່ເດີ. ໂດຍ ໄປ ໄປ ໄປ. ກະຊິ ຫຼັງຈາກຝົນເຊົາຕົກ ກະຊິພາເພິ່ນໄປເອົາກົກຫຍ້າແຜກມາປູກ. ຝົນກະຕົກຄູ່ມື້ພີ່ນ້ອງເອີຍ. ບໍ່ ຢາກເຮັດໃຫ້ມັນແລ້ວນະ ເຮັດມັນ ເຮັດບໍ່ໄດ້ເນາະ. ເຮັດໃຫ້ມັນແລ້ວ ມື້ອື່ນເຈົ້າກໍຕ້ອງໄປເຮັດວຽກແມ່ນບໍ່? ບາງເທື່ອ ກໍເບິ່ງກ່ອນ ຄັນເພິ່ນມາກໍໄປເນາະ. ໂດຍ ເພິ່ນເວົ້າກັບເຈົ້າ ເພິ່ນກໍບໍ່ມາເອົາເນາະ. ແມ່ນ ພຸ້ນ ທັງພໍ່ແມ່ເບີຍ. ໂອ້ ເຮັດຫຍັງຫັ້ນນະຫາ? ໄປ ດຽວຊິເຂົ້າມາເບິ່ງ. ໂອ້ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ຄືວ່າມື້ນີ້ເຂົາມາສົ່ງໄມ້ອີກເນາະ. ໂດຍ ແຕ່ວ່າບໍ່ທັນໄດ້ ເພິ່ນເອົາມາສົ່ງບໍ່ທັນຄົບ. ແປງໃຫ້ມັນອັນນັ້ນກ່ອນນີ້. ມັນກົງນີ້ ປີ້ນຂຶ້ນມາ ບໍ່ໃຫ້ມັນກົງ. ແປງໃຫ້ດີເດີ ໄມ້ນີ້ ປີ້ນຂຶ້ນມາ ບໍ່ໃຫ້ມັນກົງ. ແມ່ແກ້ວຊ່ອຍລາວແດ່ຫາ ໂຕນັ້ນຫາ. ນີ້ ເອີ ປີ້ນໜ້າມັນຂຶ້ນມາ. ເອີ ປີ້ນລົງ ບໍ່ໃຫ້ມັນກົງ. ພີ້ ເອົາມາພາດໃສ່ເທິງພີ້ ເອົາຂຶ້ນມາພາດໃສ່ເທິງພີ້. ເອີ ເຂົ້າໂຕນີ້ ໃສ່ໂຕກາງນີ້. ນີ້ ເອົາ ເອີ ໄມ້ມັນກົງ. ເອີ ເອົາລົງໄວ້ຊັ້ນແຫຼະ. ເພິ່ນເອົາມາແລ້ວເພິ່ນກໍບໍ່ອັນນັ້ນເລີຍເນາະ ແປງອັນນັ້ນເລີຍ. ມັນກົງກະແປງໃສ່. ນີ້ ເອົາມາອີກໂຕນີ້. ນີ້ ເອີ ແປງໄວ້ທຸກອັນເດີນີ້. ເອົາໄມ້ໂຕມັນນູນຂຶ້ນໃຫ້ມັນທໍ່ກັນນີ້. ມັນກົງແຮງນີ້ ມັນເຮັດເຮືອນບໍ່ໄດ້ເດ້ນີ້. ບໍ່ມີຈັບຫວາ? ເອົາ ຕີນ ເອີ ເອົາທັບກັນນັ້ນແຫຼະ ວ່າຊັ້ນ. ມັນກົງ ໂຕນີ້ຄືກັນນີ້ ປີ້ນຂຶ້ນແລ້ວກະເອົາໄມ້ມາຮອງຂຶ້ນສູງໆ ທາງນີ້ ນີ້ ທາງນີ້ກໍຮອງຂຶ້ນນຳນີ້. ໂອ້ຍ ເຂົາເອົາມາກະ ເອົາ ປີ້ນທຸກອັນເລີຍ. ນັ້ນເດີ ຫັ້ນ ໂຕນັ້ນກໍຍົກຂຶ້ນອີກນີ້ ບໍ່ໃຫ້ມັນກົງ. ອຸ້ຍ ຄືກົງວ່ະ. ນີ້ໆ ເອົາປີ້ນ ເອົາມາເທີນກັນຂຶ້ນໄວ້ນີ້. ອໍ ໄມ້ໜ້າ 18 ຖ້າກົບແລ້ວມັນເຫຼືອ 17 ພີ່ນ້ອງເອີຍ. ຜູ້ນີ້ ອັນນັ້ນນີ້ ວ້າ ເທີ ມື້ເວັນນີ້ເພິ່ນມາສົ່ງສີ່ໂຕແມ່ນບໍ່? ອໍ ພີ່ນ້ອງເອີຍ ບໍ່ເຫັນເພິ່ນຕອນເພິ່ນເອົາມາໄມ້ກໍໄດ້ ມັນໜ້າບັກໃຫຍ່ໜຶ່ງໄມ້ເນາະ. ໂດຍ ເອົາຂຶ້ນໄປພຸ້ນ ຍັງບໍ່ທັນໄດ້ຈ່າຍເງິນເພິ່ນ ຍັງລໍອີກສີ່ໂຕ ມື້ຈັ່ງຊິຈ່າຍທີດຽວເນາະ. ທັງເບິດນີ້ 4 ລ້ານ ເພາະວ່າໄມ້ນີ້ມັນຖືກໂຕລະ 250,000 ພີ່ນ້ອງເອີຍ. 12 ໂຕ 12 ໂຕມັນກໍຖືກລະ 3 ລ້ານ 3 ລ້ານ ແລ້ວກໍສັ່ງໄມ້ອັນນ່າ ຄາງ ແລະຄືຄາງ ໄມ້ຄາງມັນອີກ ອັນ ເທົ່າໃດວະ 10 ໂຕ ພີ່ນ້ອງເອີຍເນາະ. ດຽວມື້ອື່ນຈັ່ງຊິໃຫ້ເພິ່ນໄລ່ໃຫ້ລາຍລະອຽດວ່າ ອັນມັນມາຈັກໂຕຈັກໂຕ ເພາະວ່າວາລາສັ່ງໃນຈຳນວນເງິນຢູ່ 4 ລ້ານ ພີ່ນ້ອງເອີຍ ສັ່ງໃຫ້ເພິ່ນເນາະ. ເອົາ ໂອເຄ ອ້າຍແກ້ວ ໄປ ດຽວເຮົາໄປນັ້ນກ່ອນເດີ ໄປເອົາຂຸດອັນນີ້ກ່ອນ ໃຫ້ແກ້ວໄປຂຸດອັນນີ້ກ່ອນ ກົກຢາແພກກ່ອນ ພີ່ນ້ອງເອີຍເນາະ ຂຸດມາປູກເນາະ. ມັນໄດ້ລະ ນີ້ມັນມີຢູ່ນີ້ ນີ້ ໃນປ່ານີ້ ກົກຢາແພກຫຼາຍໆ ຕົ້ມກິນໄດ້ ເປັນຮາກໄມ້ເດ້ ເປັນຢາ ເປັນຢາໄດ໋ ຢາດີ ຮູ້ບໍ່ ຢາດີຫຍັງ? ບໍ່ ເຈົ້າຮູ້ບໍ່? ບໍ່ ແມ່ຕູ້ເພິ່ນຕົ້ມກິນ ເປັນຢາດີເບົາຫວານໄດ໋ ລົດນ້ຳຕານໃນເລືອດ. ໂດຍ ມັນມີສະໝຸນໄພ ມັນເປັນສັບພະຄຸນດີໄດ໋. ໂດຍ ເອົາໄປເບິ່ງກັນ ນີ້ ນັ້ນນີ້ ນີ້ ຂ້ອຍເຫັນຫຼາຍໆ ໃນຮົ້ວນີ້ ເອົາຈັກອັນຫຼາຍໆກໍໂລດ ເອົາໄວ້ປູກໄວ້ກັນດິນເຈື່ອນນະ. ໂອ້ຍ ຝົນບັດອັນຕົກ ຫາກະເຊົາຢຸດເນາະ ພໍດີຄ່ຳກ່ອນ ຈະໄດ້ເຮັດຄລິບ ເຮັດຫຍັງກໍບໍ່ໄດ້ເລີຍແຕ່ເຊົ້າ. ໂອ້ຍ ນີ້ໆ ເຫັນບໍ່ ຕົ້ນຢາແພກອັນນີ້ ແຕ່ວ່າຂ້າງໃນ ຂ້າງໃນບໍ່ນີ້? ບໍ່ມີຂ້າງນອກຫວາ? ເດ້ ຂ້າງນອກໂຜມານີ້ ຂຸດເອົາໂລດນີ້. ພີ່ນ້ອງເອີຍ ແມ່ນໝົດແຫຼະ ຂຸດເອົາເລີຍ. ນີ້ໆ ຂຸດເອົາໂລດ ເອົາຫົວເປັນຫົວ ເປັນຫົວ ເປັນຫົວໂລດນີ້ ເອົາໄປປູກກັນນ້ຳໄວ້. ປູກຢູ່ທາງລ່າງ ມັນຊິລາມໄປເອງມັນດອກ ກັນເຈື່ອນ. ເດ້ ຫຼົກເອົາໂລດ ເອົາຫຼາຍໆໂລດ ແກ້ວ. ງາມອີ່ຫຼີເນາະ ຫຼົກເອົາໂລດ ຕຳຫຼັກ ຫຼົກເອົາໂລດນີ້. ນີ້ແກ້ວ ຫຼົກເອົາໃຫ້ເບິດເລີຍ ມັນຫຼົກງ່າຍໆ ເຮົາວ່າ ດຶງປວດ ດຶງປວດຄືການີ້ ເດ້ຫະ ຫຼົກກາ. ນີ້ ເອົາໄປປູກ ມັນຊິຂຶ້ນເອງມັນດອກນີ້. ລອງກັນບາດມືເດີ ລອງດີໆເດີ. ເອົາ ພີ່ນ້ອງເອີຍ ນີ້ ເອົາຫຼາຍໆໂລດ ແລ້ວກໍເຮັດຖີ່ໆໆໄປເນາະ. ໂດຍ ມັນຕິດແລ້ວມັນກໍຊິລາມໄປເອງມັນດອກ. ອັນນີ້ກະພໍດີອັນແມ່ຕູ້ເພິ່ນບອກມາ ເຈົ້າຂອງທີ່ເພິ່ນບອກມາເດີ. ໂດຍ ໃຫ້ເຈົ້າເຮັດປູກຕົ້ນນະກັນເຈື່ອນ ເພິ່ນວ່າ ທາງແມ່ແກ້ວຜູ້ທີ່ວ່າເພິ່ນເຮັດດິນເຮັດອັນນ່າ ຖົມທີ່ໃຫ້ເຈົ້າເດີ. ໂດຍ ເຮັດຕາມເພິ່ນບອກ ແຕ່ກະມັນ ຖ້າເພິ່ນບໍ່ບອກເຮົາກໍເຮັດຫັ້ນແຫຼະ ເພາະວ່າມັນກັນເຈື່ອນເນາະ. ໂດຍ ມັນອັນນີ້ ກະເຮັດຄືເກົ່າ ເຮັດຄືເກົ່າດີແຫຼະ. ໂອ້ ງາມອີ່ຫຼີພີ່ນ້ອງເອີຍ ກົກຫຍ້າແພກນັ້ນ. ຫຼົກເອົາໃຫ້ເບິດເລີຍເດີແກ້ວນີ້. ກັນດິນເຈື່ອນ. ນີ້ໆໆ ອັນນີ້ແກ້ວນີ້ ໂຕນີ້ໜາໆນີ້ ມັນມີຮາກຢູ່ບໍ່? ອຸ້ຍ ຮາກງາມເລີຍເນາະ. ນີ້ ນີ້ໆໆ ໂຕນີ້ທີ່ເພິ່ນເອົາໄປຕົ້ມກິນນີ້ ຮາກງາມຢູ່. ນີ້ໆໆ ຕ່ຳໆນີ້ ນີ້ໆ ແມ່ນໝົດເລີຍນີ້. ຄືຊິຫຼົກງ່າຍຢູ່ ເບິ່ງດູ. ນັ້ນແຫຼະ ຫຼົກເອົາໃຫ້ເບິດໂລດຕ່ຳໆ ໄປປູກກັນນ້ຳ. ແຕ່ນີ້ຫາ ອັນນ່າ ມັນກໍມີຮາກມີ ມັນກໍຊິ ເວລາດິນເຈື່ອນລົງ ເວລານ້ຳມາແຮງ ມັນກໍໄຫຼ ໂດຍ ໄຫຼລາດກັບມັນ ມັນເປັນແບບວ່າຮອງນ້ຳໄວ້ນະ ກັນເຈື່ອນ. ໂອ້ ຮາກງາມອີ່ຫຼີ ລໍເບິ່ງດູ. ໂອ້ ຂາວອຸຊູຊ່ວຍຢູ່ເນາະ. ຮາກ ອັນນີ້ມັນເກີດຈາກທຳມະຊາດເລີຍ. ພໍບໍ່ແຫຼະ? ໄປ ດຽວຄ່ອຍມາເອົາໃໝ່ອີກ ມັນມືດແລ້ວ. ໄປໆໆ ຊະ. ດຽວມື້ອື່ນກໍໄປເອົາອີກ ວັນເສົາ. ເອົາປູກຕັ້ງແຕ່ລຸ່ມພຸ້ນເດີຂຶ້ນມາ. ໂດຍ ປູກກັນເຈື່ອນພີ່ນ້ອງເອີຍເນາະ. ອຸ້ຍ ຄັກແຫຼະ ຄັນໄດ້ ຄັນມັນຕິດນີ້ເນາະ. ໂດຍ ຄົນກໍຕິດງ່າຍເລີຍໂຕນີ້. ມັນຊິລາມຂຶ້ນຮອດເຮືອນເຈົ້າພຸ້ນແລ້ວ. ດີລະ ມັນໄປທົ່ວໝົດແຄ່ນັ້ນ. ມີແຕ່ເຮົາປູກຕ່ຳໆໄວ້ເດີ ທາງພີ້ ໂດຍ ທາງລຸ່ມພີ້ ກັນເຈື່ອນ ກັນນັ້ນນະ. ໂຕນີ້ເຮົາກໍຕັດອອກກໍໄດ້ ຖ້າວ່າໃບ ຕັດອອກໂລດ ດຽວມັນກໍຂຶ້ນອີກ. ເອົ້າ ກະ ຖາມທີ່ລະວ່າຫຍັງ ຕະໄຄ ເຂົາຊິບອກ. ຕະໄຄ ຕະໄຄປ່າ. ເອົາ ພີ່ນ້ອງເອີຍ ມາເບິ່ງເພິ່ນ. ປູກຊາຍລຸ່ມຫະ. ຊາຍເທິງຫະ ຢ່າມັນລາມຂຶ້ນມາຕິດກັບເຄື່ອງປູກເຮົາ. ປູກຊາຍນັ້ນແຫຼະ ຊາຍລຸ່ມໆໄປຫະ. ປູກຖີ່ໆໄປເດີ ປັກໃສ່ໂລດ ເອົາມືຄືດຳນານີ້ ແກ້ວບໍ່ ປູກອັນກົກລະຫົວ ລະຫົວ ລະຫົວໄປຫັ້ນນະ. ດຳນີ້ຄືດຳນານີ້ ກົກລະເຫງົາ ລະເຫງົາ ເຫງົາ ເຫງົາຖີ່ໆ ຄືບໜຶ່ງ ຄືບໜຶ່ງ ຄືບໜຶ່ງໄປນີ້. ປັກໃສ່ ປັກໃສ່ໂລດ ດຳໄປໂລດ. ດິນມັນອ່ອນ. ເອົາສອງກົກ ສາມກົກ ໃສ່ກົກດຽວ ກົກດຽວກໍໄດ້. ປັກໃສ່ ປັກໃສ່ ປັກໄປພີ້ໂລດ. ໃຫ້ມັນລາມກັນເຈື່ອນ ຕ້ານນ້ຳ. ແຕ່ຢູ່ເທິງພີ້ ເພາະວ່າເຮົາອັນນັ້ນໃສ່ອັນນັ້ນແລ້ວເນາະ ໃສ່ຫົວຊິງໄຄ ຫົວຫຍັງແຫຼະ. ແມ່ນ. ເດ້ ຄືດຳນານີ້ ຖ້າມັນຕິດແລ້ວກໍຕິດເລີຍລະບາດນີ້. ຢ້ານແຕ່ອັນກົ້ນຖິ້ມໜີກໍບໍ່ເບິດ. ກົກດຽວ ກົກດຽວ ໄອ້ແກ້ວ. ບໍ່ ອັນນີ້ມັນມີກົກດຽວເດ້. ມັນໃຫຍ່ຊື່ໆ. ເອົາໄປໂລດ ເຮັດໃຫ້ມັນສຸດລະ ມື້ອື່ນເອົາມາໃສ່ໃໝ່ອີກຮອບໜຶ່ງ. ໃຫ້ມັນສຸດໄປເລີຍ ກັນດິນຊາຍເຈື່ອນ. ໂອ້ ຄ່ຳແຮງອີ່ຫຼີເນາະ. ໂດຍ. ຝົນກໍ ໂອ້ຍ ຫາກະເຊົາ ພີ່ນ້ອງເອີຍ ລຳບາກອີ່ຫຼີ. ເວລາພັດ ຖ້າເພິ່ນຕິດແລ້ວ ເພິ່ນຊິສອດຮາກໄປເລີຍເດ້ນີ້ຫະ. ແມ່ນ. ສອດຮາກຂຶ້ນມາຮອດພີ້ແລ້ວນີ້. ລົກຖິ້ມນຳກໍບໍ່ເບິດພຸ້ນແຫຼ້ວ. ເມຍຂ້ອຍວ່າ ອີຫຍັງນະ ກໍວ່າຕະໄຄປ່າ ເພິ່ນວ່າເປັນຈັ່ງໃດ. ພີ່ນ້ອງເອີຍ ອັນນ່າ ຫຼັງຈາກປູກອັນນີ້ແລ້ວ ອັນນ່າ ຊິພາໄປນັ່ງບ່ອນມັນແຈ້ງໆເນາະ. ໂດຍ. ຊິແຈ້ງຂ່າວດີເດີ. ໂດຍ. ຮູ້ບໍ່ຂ່າວດີຄືຫຍັງ? ຍັງບໍ່ຮູ້ເລີຍ ຍັງບໍ່ຄິດບໍ່ຝັນເລີຍ. ຄິດຍັງບໍ່ອອກແຫຼະ. ໂອ້ ມີຂ່າວດີມາບອກຈັກໜ້ອຍນີ້. ເອົາ ເຮັດໂຕນີ້ກ່ອນ ປູກຕະໄຄກ່ອນ. ນີ້ປູກຕະໄຄ ຕະໄຄປ່າ. ຕະໄຄປ່າ ຮຽກວ່າເປັນຈັ່ງໃດ? ຫົວຊິງໄຄປ່າເພິ່ນວ່າ ພີ່ນ້ອງ. ອັນນີ້ຄືກັນດິນ ພີ່ນ້ອງ ເພິ່ນປູກມາ ກັນດິນເຈື່ອນເນາະ. ດຳນາເດີ. ຫາກບໍ່ຮູ້ວ່າມັນຊິທັນຫຼືບໍ່ເນາະ. ໂດຍ. ເຈື່ອນໄປເບິດກ່ອນ ເຜື່ອມັນຕິດເນາະ. ແຍ່ໄດ໋ແບບນີ້ເນາະ. ກໍບໍ່ເປັນຫຍັງ. ເອົາໃໝ່ອີກໃສ່ ເນາະ. ມັນກໍຊິບໍ່ເຈື່ອນຂະໜາດນັ້ນບໍ? ແມ່ນ. ຖ້າມີພາຍຸມາຫຼາຍໆນີ້ ເຈື່ອນເບິດທີ່ເລີຍບໍ່ຈັກວ່າ. ແຕ່ວ່າຫຼັກນີ້ມັນຂຸດລົງອີກເນາະ ຫຼັກນີ້ເນາະ. ແມ່ນ ບໍ່ຄ່ອຍ ອັນນັ້ນໃໝ່ອີກນີ້. ນີ້ພີ່ນ້ອງ ດິນມັນເຈື່ອນລົງ ມັນອຸ້ມນ້ຳແລ້ວເນາະ. ໂດຍ. ອໍ ອັນຕະລາຍພີ່ນ້ອງເອີຍ. ມີຫົວຊິງໄຄນຳແດ່ນີ້ ມັນປູກກັນເຈື່ອນຢູ່ ແຕ່ບໍ່ທັນໄດ້ຕິດ. ຟັງເບິ່ງອີກທິດໜຶ່ງສອງທິດພຸ້ນແຫຼະ ມັນຕິດເນາະ. ໂດຍ. ມັນຊິປ່ອຍຮາກອອກມາ. ແມ່ນ. ນີ້ພີ່ນ້ອງເອີຍ ດິນກໍບວມໆ. ບໍ່ ແຕ່ກ່ອນກໍຢູ່ພຸ້ນຕິດເດ້. ຕິດແລ້ວນະ. ແມ່ນ ບັດນີ້ເຮົາໄດ້ທີ່ໃໝ່ ເຮົາກໍເລີຍຂະຫຍາຍອອກອີກແລ້ວນະ. ໂດຍ. ໂດຍ ໂດຍ. ໂອ້ຍ ປູກອ້ອມໄປພຸ້ນໂລດ ໄອ້ແກ້ວພຸ້ນ ໄປໃສ່ພຸ້ນ. ກັນ ບາດນີ້ເປັນນີ້ ໂອ້ຍ ຈົນເຈົ້າລ້ຽງງົວນີ້ມາຜູກງົວໃສ່ພຸ້ນແລ້ວ. ນີ້ຄືດຳນາພີ່ນ້ອງ ຫຍ້າແພກ ເອົາມາປູກກັນດິນເຈື່ອນພີ່ນ້ອງເອີຍ. ຖ້າມັນເປັນງາມໆເດີ ຊິມາເອົາອັນນ່າ ອັນນັ້ນມັນເດີ. ແມ່ນ. ຊິມາເອົາຫົວມັນເດີ ຊິມາກົນເອົາຫົວມັນເດີ. ໂດຍ. ຊິມາກົນເອົາຮາກມັນພີ່ນ້ອງເອີຍ ອັນຝາກໄປໃຫ້ແມ່ຕູ້ເນາະ. ໂດຍ. ນີ້ໆ ທາງນີ້ມັນຢາກເຈື່ອນເລີຍ ປູກໄປພຸ້ນ. ເອົາ ພີ່ນ້ອງເອີຍ ນັ້ນແຫຼະ. ມັນກໍຊິອຸ້ມດິນໄດ້ຢູ່ບໍ່ເນາະພີ່ນ້ອງ? ຮະ? ຊ່າງບົວ ຕັດຜົມ. ເອີ ມາຕັດ ໄປຊະ ໄປ ສັ່ງບົວມາ ໝົດແລ້ວພໍດີ ມາຕັດຜົມໃຫ້ອາດິວ ເອີ ເນາະ ພີ່ນ້ອງໄປກັນ ດຽວເຮົາຊິ ອັນນ່າ ແຈ້ງຂ່າວດີອີກພີ່ນ້ອງເອີຍເນາະ ແຈ້ງຂ່າວດີຈັ່ງໃຫ້ຊ່າງບົວຕັດເນາະ. ໂດຍ ແມ່ນໆ ເອົາມາແຈ້ງຂ່າວດີກ່ອນ. ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍ ກະຊິມາແຈ້ງຂ່າວດີເນາະ. ໂດຍ ຮູ້ບໍ່? ບໍ່. ມີຜູ້ໃຫຍ່ເພິ່ນຝາກມາແຈ້ງຂ່າວດີ. ໂດຍ ກໍຄືຮູ້ບໍ່ເປັນໃຜ? ຄັນແກ້ວ. ໂອ້ ໂດຍ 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 ເອົ້າ ຂ່າວດີຊຸມເຈົ້າກໍຄືຮູ້ຢູ່ບໍ່? ບໍ່. ຄືຫຍັງ? ບໍ່ຮູ້ ບໍ່ ບໍ່ຮູ້ວ່າເພິ່ນຊິຊື້ເກີບໃຫ້ຄົນລະຄູ່. ໂດຍ ສາທຸ. ໄດ້ຂ່າວວ່າເກີບບູດບໍ່ມີຫວາ? ໂດຍ ຫາຢູ່ຫາກິນເນາະ. ໂດຍ ເກີບບູດຕົວຊື້ມາແຕ່ກີ້ຂາດເນາະ. ໂດຍ ເອົ້າ ພີ່ນ້ອງເອີຍ ອັນ ຄືວ່າຂ່າວດີກະເກີບຍັງບໍ່ແມ່ນອີກ. ໂດຍ ເນາະ. ໂດຍ ໃຫ້ເດົາເບິ່ງຊິເປັນຫຍັງກະວ່າ? ບໍ່ຮູ້ ບໍ່ຮູ້ຈັກ. ບໍ່ຮູ້ເລີຍແມ່ນບໍ່? ແມ່ນ ຄິດອີ່ຫຍັງບໍ່ອອກ. ຈັກມີຫຍັງ ເນາະ. ໂດຍ ຈຳໄດ້ບໍ່ແຕ່ກີ້ຕອນເຮົາບໍ່ທັນໄດ້ເຮັດເຮືອນເຮັດຫຍັງຫະ? ລືມແລ້ວ. ໂດຍ ຈັກເວົ້າຫຍັງນີ້ເນາະ. ເອີ ມັນກໍຫຼາຍເດືອນແລ້ວຄືວ່າເນາະ. ໂດຍ ເດືອນປາຍເນາະທີ່ຜ່ານມາເນາະ. ໂດຍ ກໍບໍ່ຮູ້ອີ່ຫຍັງເລີຍນີ້ ບໍ່ນຶກບໍ່ຝັນອີ່ຫຍັງເລີຍ. ເອີ ໂດຍ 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 ເອົ້າ ດຽວຊິສະເຫຼີໃຫ້ຟັງເດີ. ໂດຍ ເອົ້າ ອັນ ຕອນນັ້ນທີ່ເຮົາພາເຈົ້າໄປບ້ານປະຊູຫັ້ນເດ ໄປເບິ່ງລົດໄຖຫັ້ນເດ. ອໍ ເອີ ຄືລົດໄຖເດີ. ໂດຍ ລົດໄຖນາ ເປັນຈັ່ງໃດຄວາມຮູ້ສຶກ? ໂອ້ຍ ຕື່ນເຕັ້ນ ແຮງຢາກເຮັດນາເນາະ. ໂອ້ ສາທຸ ເພິ່ນຊິຊື້ອັນ ເຂົາເອີ້ນວ່າເຄື່ອງມື ອັນທຳມາຫາກິນໃຫ້ຊຸມເຈົ້າເດີ. ໂດຍ ອໍ ໂທ້ ໄດ້ເຮືອນ ໄດ້ລົດໄຖ ໄດ້ຄົບທຸກສິ່ງທຸກຢ່າງເນາະ ແລ້ວກໍໄດ້ລົດໄຖ ກໍຄືເພິ່ນກໍ ອັນເພິ່ນມັກຄັນນັ້ນ ທີ່ເຮົາໄປເບິ່ງຄັນທີສອງ ທີ່ຈອດຢູ່ໃນຕະຫຼາດ. ໂດຍ ເນາະ. ໂດຍ ຄັນໄດ້ຄັນນັ້ນຊິດີໃຈບໍ່? ໂດຍ ຄັນແດງຄັນນັ້ນເນາະ. ໂດຍ ແຕ່ວ່າມື້ອື່ນເຮົາຊິໄປຕໍ່ເພິ່ນເນາະ. ໂດຍ ໄປຕໍ່ລາຄາເພິ່ນໄປເບິ່ງເນາະ. ໂດຍ ເປັນຫຍັງນີ້ ໄຫ້ນັ້ນຫຼືຫຍັງນີ້? ໂດຍ ຫຶ? ໄຫ້ຫຼືເຫື່ອເຂົ້າຕາ? ໄຫ້ ຄື ຕື່ນເຕັ້ນເນາະ ເຫື່ອເຂົ້າຕາ. ໂອ້ ສາວວັນໄຫ້ໃຫຍ່ເລີຍພີ່ນ້ອງເອີຍ. ບໍ່ ບໍ່ແມ່ນເຫື່ອເຂົ້າຕາເນາະ. ບໍ່ ປໍ ລົດໄຖນາພີ່ນ້ອງເອີຍ ພີ່ນ້ອງເອີຍເນາະ. ຫຼັງຈາກສຳພາດໄປກະ ຈັກຊິວ່າຈັ່ງໃດເນາະ ຄວາມຮູ້ສຶກຂອງເຮົາມັນ ໃນເມື່ອຄິດເຖິງເພິ່ນແມ່ນບໍ່? ໂດຍ ແມ່ນ ຄິດເຫັນເພິ່ນວ່າມາເຊີໄພຣສ໌ເຮົາຕະຫຼອດ ກໍມີແຕ່ເລື່ອງລາວທີ່ໃຫຍ່ໆເນາະ. ໂດຍ ພີ່ນ້ອງເອີຍ ນ້ຳຫູນ້ຳຕາເຕັມເລີຍ. ເອົ້າ ລູກກໍມາສໍ້ ເອົ້າ ມິດ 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 ເອົ້າ ໄຫ້ນຳກັນບໍ່ນີ້ກໍໄດ້. ເອົາລູກ ເອົາ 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 ເອົາຫຍັງ ພີ່ນ້ອງເອີຍ. ເອີ ເອົາໃຫ້ເພິ່ນແດ່ ເອົາໂຄມໃຫ້ເພິ່ນ ເອົາ ໄປເຍືອງ ໄປ ພີ່ນ້ອງເອີຍ ຂຽດເດີລູກເດີ ມາແຈ້ງຂ່າວດີທັງພໍ່ແລະແມ່ ພີ່ນ້ອງເອີຍ. ອໍ ແຕ່ແລກຄິດວ່າເຫື່ອເຂົ້າຕາ ວັນນີ້ໄຫ້ອີ່ຫຼີເນາະ. ໂດຍ ເອົາ ຄວາມຮູ້ສຶກອັນອອກຂອງເຮົາເບິ່ງດູ ຂໍຖາມຄວາມຮູ້ສຶກອີ່ຫຼີຫຼໍນີ້ ເປັນຈັ່ງໃດ? ດີໃຈ ດີໃຈແຮງເນາະ. ໂດຍ ດີໃຈ ລົດໄຖທັງຄັນເນາະ ໃຜຊິຊື້ໃຫ້ເຮົາເນາະ. ໂດຍ ໂດຍ ພໍ່ກໍບໍ່ ບໍ່ເຄີຍໄດ້ ແມ່ນ ແຕ່ກີ້ແຕ່ກ່ອນ ແມ່ກໍບໍ່ແມ່ນ ພໍ່ກໍບໍ່ແມ່ນ ຍາດກໍບໍ່ແມ່ນເນາະ. ໂດຍ ຍາດພີ່ນ້ອງເຮົາກໍບໍ່ແມ່ນເນາະ. ເອີ ນ້ອງເຮົາກໍຍັງບໍ່ໄດ້ຊ່ອຍປານສ່ຳນີ້. ຖ້າອັນ ຖ້າ ບໍ່ມີມາເຈົ້າຊ່ອຍກໍ ແມ່ນ ຂ້ອຍກໍ ໂດຍ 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 ລຳບາກກໍຢູ່ແຕ່ກະຕ໊ອບຄືເຫັນນັ້ນແຫຼະ ແຕ່ກ່ອນຢູ່ປ່າຢູ່ດົງ ເຂົ້າອີ່ຫຍັງກໍບໍ່ມີເຮືອນບໍ່ມີຊານຢູ່. ໄປລູກໄປ ໂດຍ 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 ເອົ້າ ມິດເນາະ ເອົ້າ ຈັກຊິເຮັດຈັ່ງໃດເນາະ. ອັນນີ້ກໍດ້ວຍຄວາມທີ່ປາບປື້ມໃຈເນາະ. ໂດຍ ບໍ່ແມ່ນ ບໍ່ໄດ້ແມ່ນອັນເຮັດເອົາບໍ່ນີ້? ບໍ່ ແບບພູມໃຈແຮງຢູ່ບໍ່? ໂດຍ ພູມໃຈເນາະ. ໂດຍ ຄືບ່າວຫຼ້າເວົ້າຫັ້ນແຫຼະ ມີແຕ່ເພິ່ນ ຍັງມີແຕ່ເພິ່ນຊ່ອຍເຮົາເນາະ ຕະຫຼອດໄປ ຈົນແຕ່ດິນແຕ່ເຮືອນຊານອີ່ຫຍັງ. ໂດຍ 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 ເຮືອນຊານກໍຈົນແລ້ວເນາະ. ໂດຍ ມີແຕ່ວ່າເພິ່ນຊື້ອີ່ຫຍັງວ່າ ຖົມທັງທີ່ໃຫ້ອີກກໍ ໂດຍ ໝື່ນກວ່າບາດເນາະ. ໂດຍ ແລ້ວກໍຊື້ທີ່ໃຫ້ອີກ ໂດຍ ເກືອບ 20,000 ເນາະ ທາງແມ່ຕູ້ເພິ່ນກໍເນາະ. ໂດຍ ຊື້ທີ່ໃຫ້ເກືອບ 20,000 ພີ່ນ້ອງ ແລ້ວກະຜູ້ໃຫຍ່ອັນຫຼາຍໆທ່ານອີກທີ່ຊື້ຜ່ານມາເນາະ ແລ້ວກະເພິ່ນກະເສີມອອກໄປ ອັນແມ່ຕູ້ USA ເພິ່ນຊື້ທີ່ ອັນແມ່ແກ້ວເປັນຄົນຖົມທີ່ອີກ ໂດຍ ແລ້ວກະສ້າງຫ້ອງນ້ຳໃຫ້ອີກເນາະ ໂດຍ ເຮັດເຮືອນໃຫ້ເປັນຫຼັງເນາະ ໂດຍ ປາ ຂະໜາດມູນມັງພໍ່ແມ່ເຮົາກໍຍັງບໍ່ເຄີຍມີປານນີ້ ໂດຍ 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 ເນາະ ດີໃຈນຳເດີ ໂດຍ ຂໍສະແດງຄວາມດີໃຈນຳ ຄ່າລົດໄຖມັນກໍບໍ່ແມ່ນຖືກໆເດ້ ລົດໄຖນີ້ໜ້າຈະ 14 15 ລ້ານ ໂດຍ ທີ່ຈິງຫັ້ນລາຄາ 17 ລ້ານພຸ້ນແຫຼະ ແຕ່ເຮົາໄປຕໍ່ ຕໍ່ເບິ່ງກ່ອນເນາະ ໂດຍ ຖ້າໄດ້ 15 ເຮົາຈັ່ງເອົາເນາະ ໂດຍ ເພາະເຮົາຕ້ອງໄປຊື້ອັນອະຫຼອກອະໄຫຼ່ອີ່ຫຍັງມັນອີກເດ້ ໂດຍ ອະໄຫຼ່ຄືອັນຊຸດລົງນາແຫຼະເນາະ ມັນບໍ່ມີໂຕນັ້ນ ແມ່ນ ເຮົາໄປຖາມເບິ່ງ ຊຸດລົງຕົມ ຊຸດລົງໄຮ່ລົງນາເນາະ ໂດຍ ພໍດີເລີຍແຫຼະນີ້ ເຊີໄພເຈົ້າຊິລົງໄຮ່ລົງນາພໍດີເລີຍນະ ຊ່ວງນີ້ໄປຊ່ອຍເຂົາກໍມີລົດໄຖພໍດີເລີຍເນາະ ໂດຍ ໄຖແລ້ວກໍຊ່ອຍກັນດຳເນາະ ໂດຍ ໂອ້ຍ ຊິໄດ້ເຂົ້າຫຼາຍເພີ່ມຂຶ້ນເດ້ນີ້ເນາະ ໂດຍ ອັນນີ້ກໍຄືເພິ່ນຄິດຖືກແລ້ວທີ່ຊື້ລົດໄຖໃຫ້ເນາະ ໂດຍ ໃນຊ່ວງນີ້ເຮົາບໍ່ມີໄຮ່ບໍ່ມີນາ ໂດຍ ເຮົາອາໄສໄປເຮັດຮັບຈ້າງນຳໝູ່ ນຳເພິ່ນ ບາງປີນາໃຜບໍ່ເຮັດນີ້ ຕໍ່ໄປຖ້າເຮົາມີລົດໄຖເຮົາກໍເຮັດເລີຍ ຄືປີໜ້າເພິ່ນບໍ່ເຮັດ ເຮົາກໍເຮັດ ເຮັດເອົາ ເຮັດເອົາ ລົດໄຖແລ້ວ ເຮົາໄດ້ລົດ ແມ່ນ ເຮົາເຮັດ ໂດຍ ໂດຍ ສົມມຸດວ່າ ໂດຍ ເຮົາກໍໄດ້ເຂົ້າ ໂດຍ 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 ໄດ້ເຂົ້າເນາະ ເພິ່ນບໍ່ເຮັດຊ່ອຍ ເຮົາກໍໄດ້ນ້ອຍນະນະ ສົມມຸດວ່າ ອໍ ເຮົາກໍຄື ແບ່ງໃຫ້ເພິ່ນແດ່ ເຮົາແດ່ ໂດຍ ໂດຍ ນີ້ ແມ່ນ ອັນນີ້ກໍຄືອັນນັ້ນນະ ເຊີໄພໃຫຍ່ທີ່ສຸດແຫຼະເນາະ ໂດຍ ກໍຖືວ່າອັນຈົບພາລະກິດພີ່ນ້ອງເອີຍ ກໍຄືວ່າພໍ່ແກ້ວກໍຊິໄດ້ລົດໄຖພີ່ນ້ອງເອີຍເນາະ ເພິ່ນກໍໄດ້ຝາກເງິນມາໄວ້ນຳວາລາແລ້ວເດີ ໂດຍ ກໍມີແຕ່ວ່າເຮົາໄປເບິ່ງກັນ ວ່າຕົກລົງລາຄາກັນໄດ້ແລ້ວກໍຈັ່ງ ໂດຍ ຈ່າຍໃຫ້ເພິ່ນ ແລ້ວກໍເອົາມາຂີ່ໄດ້ເລີຍ ໂດຍ ເນາະ ແຕ່ວ່າເພິ່ນກໍເລັງໆລົດຄັນນັ້ນແຫຼະ ໂດຍ ໄປຖາມເບິ່ງລົດຄັນນັ້ນເນາະ ໂດຍ ໄປຖາມເບິ່ງ ເພິ່ນກໍໜ້າຈະຕໍ່ລາຄາລົງໄດ້ຢູ່ເນາະ ໂດຍ ຖ້າວ່າບໍ່ໄດ້ ເຮົາກໍໄປຫາຄັນໃໝ່ ມັນກໍຫຼາຍຄັນຢູ່ເນາະ ໂດຍ ແຕ່ຄັນຖ້າບໍ່ໄດ້ ເອົາບໍ່ສະພາບເກົ່າຄືແຕ່ກີ້? ເອົາໄດ້ໝົດ ເອົາ ເຮົາບໍ່ມີ ໂດຍ ບໍ່ໄດ້ຕິ ບໍ່ໄດ້ ອັນນ່າ 6 ລ້ານໃດ໋ ໂດຍ ອັນນີ້ 2 6 12 12 ອີກກວ່ານີ້ມັນກໍຖືກ 30,000 ແຫຼະ ຄັນນີ້ 30,000 ປາຍເນາະ ຄືເກົ່າໃໝ່ກໍ ເກືອບ 30,000 ນະ 20,000 ປາຍ ເກືອບ 30,000 ເນາະ ໂດຍ 25,000 26,000 27,000 ປະມານນີ້ ກໍລາຄານີ້ແຫຼະພີ່ນ້ອງເອີຍ ລົດໄຖອັນສະພາບນັ້ນເນາະ ໂດຍ ລາຄາປະມານ ໂອ້ຍ ສ່ຳນັ້ນກໍຂີ່ໄປນຳໃດ ຂໍແຕ່ເບິ່ງຈັກມັນ ໂດຍ ຕິດເບິ່ງຈັກເບິ່ງຫຍັງລາຍລະອຽດກ່ອນ ບໍ່ໄດ້ເລືອກ ເຮົາບໍ່ເຄີຍໄດ້ນະ ເຮົາຊິໄປເລືອກ ໂອ້ຍ ຢາກໄດ້ຄັນໃໝ່ ເຮົາກໍຄິດເຮົາ ໂດຍ ມັນບໍ່ມີປັນຍາຊື້ຢູ່ແລ້ວ ແມ່ນ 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 ສ່ຳນັ້ນມັນກໍເກືອບ 30,000 ເນາະ ຖ້າເກີດວ່າບໍ່ອັນນັ້ນອີກ ກໍໄປຊື້ຊຸດລົງຕົມອີກ 4-5 ລ້ານ ກໍພໍດີເປັນ 30,000 ກວ່າ ໂດຍ ຖ້າເພິ່ນອັນນ່າ ພີ່ນ້ອງເອີຍ ເນາະ ເອົ້າ ກໍດີໃຈນຳ ໂດຍ ສະແດງຄວາມດີໃຈນຳເນາະ ໂດຍ ດີໃຈສຸດຊຶ້ງເພິ່ນວ່າ ໂດຍ ຈົນໄຫ້ພີ່ນ້ອງເອີຍ ກັ້ນນ້ຳຕາໄວ້ຈົນບໍ່ຢາກຢູ່ເນາະ ໂດຍ ບໍ່ລະກໍຈົນຢາກໄຫ້ນຳພຸ້ນແຫຼະເດີ ໂດຍ ທຸກໆຄັ້ງທີ່ຖ່າຍຄລິບແຈ້ງຂ່າວດີຊຸມເຈົ້ານີ້ເນາະ ໂດຍ ປາດໂທ້ ພີ່ນ້ອງເອີຍ ເອົ້າ ທາງເອື້ອຍວັນກໍລູກເພິ່ນກໍຕາມຫຼິ້ນຕາມພາສາເດັກພີ່ນ້ອງເອີຍ ໂດຍ ງໍແງແດ່ເນາະ ໂດຍ ຈັກຊິເຮັດຈັ່ງໃດເນາະ ໂດຍ ເອົ້າ ຕໍ່ໄປນີ້ກໍມີແຕ່ວ່າຊຸມເຈົ້າປຽບສະເໝືອນອັນໄດ້ຊີວິດໃໝ່ທຸກສິ່ງທຸກຢ່າງເລີຍເນາະ ໂດຍ ເປັນຄົນໃໝ່ຈາກຄົນ ວ່າຖືກເລກລາງວັນທີໜຶ່ງອີກ ໂດຍ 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 ອັນນີ້ກໍສ່ຳຖືກເລກ ຖືກເລກອັນຍ້ອນແມ່ທ່ອນແກ້ວ ໂດຍ ແລ້ວກໍຍ້ອນແມ່ຕູ້ USA ແລ້ວກໍຍ້ອນຜູ້ໃຫຍ່ຫຼາຍໆທ່ານເນາະ ແມ່ນ ທີ່ເອີ່ຍຊື່ແດ່ບໍ່ໄດ້ເອີ່ຍຊື່ເນາະ ໂດຍ ເປັນນາງຟ້າໂຜດເງິນມາໃຫ້ຖືກຫວຍ ນີ້ແຫຼະ ນາງຟ້າອັນຈາກສະຫວັນແຫຼະ ເພິ່ນ ໂດຍ ໂຜດປານຊຸມເຈົ້າເດີ ໂດຍ ນາງຟ້າເດີນດິນເພິ່ນເອີ້ນເນາະ ໂດຍ ທ່ຽວເອົາເນາະ ພີ່ນ້ອງເອີຍ ຫຼັງຈາກນີ້ບໍ່ຫຼ້າກະຊິໄດ້ໃຫ້ທາງອັນອ້າຍແກ້ວເພິ່ນເນາະ ໂດຍ ອັນຂອບບຸນຂອບຄຸນທາງແມ່ທ່ອນແກ້ວເດີ ໂດຍ ໂດຍ ເອົາ ຂອບບຸນຂອບຄຸນເພິ່ນເບິ່ງດູ ເອົາ ຂອບມົກຂອບ ຂອບບຸນຂອບຄຸນ ຄຸນເດີແມ່ທ່ອນແກ້ວທີ່ ຊ່ວຍ ຊ່ວຍລູກຫຼານທັງ ໂດຍ ຄອບຄົວອ້າຍແກ້ວ ໂດຍ ໃຫ້ຢູ່ດີມີແຮງ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ອາຍຸຂວັນຍືນເດີ ສາ ໂດຍ ທຸ ສາທຸ ສາທຸ ຂອບຄຸນ ຂອບຄຸນແມ່ເດີ ແມ່ທ່ອນແກ້ວ ທີ່ຊ່ວຍເຫຼືອ ເມດຕາຊ່ວຍເຫຼືອຄອບຄົວອ້າຍແກ້ວ ເມດຕາສົງສານເນາະ ເມດຕາສົງສານ ແລະ ສະໜັບສະໜູນໃຫ້ລູກໃຫ້ຫຼານ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ ສາທຸ ສາທຸ ພີ່ນ້ອງເອີຍເນາະ. ກໍຖືວ່າທາງອ້າຍແກ້ວກະດີມົກດີໃຈຫຼາຍເນາະ. ດີໃຈຫຼາຍ ດີໃຈຫຼາຍ ຕື່ນເຕັ້ນຈົນຮ້ອງໄຫ້ອອກມາພີ່ນ້ອງເນາະ. ໂດຍ. ອັນນີ້ກະເປັນຄວາມຮູ້ສຶກຈາກໃຈຈິງໆຂອງທຸກເພິ່ນເນາະພີ່ນ້ອງເນາະ. ໂດຍ. ກະຖ້າເປັນອັນບ່າວຫຼ້າກະຊິໄຫ້ຄືກັນເນາະ ບໍ່ມີໃຜດອກລົງທຶນຊື້. ບໍ່ໄຫ້ດອກ. ແມ່ນ ກະແບບວ່າລົງທຶນຊື້ລົດໄຖໃຫ້ລາຄາຕັ້ງວ່າສອງສາມໝື່ນ ບໍ່ໄດ້ຫາເງິນໄດ້ງ່າຍໆເນາະ. ໂອ້ ບໍ່ໄດ້ ຂະໜາດຍາດພີ່ນ້ອງເຮົາແທ້ໆ ເຮົາກໍຍັງບໍ່ ແມ່ນ ເຂົາບໍ່ໃຫ້ ບໍ່ ເຮົາກໍຍັງບໍ່ມີ ເຂົາຊິໃຫ້ເງິນເຮົາວ່າຈັກ 10 ພັນ 20 ພັນ. 10 20 ພັນນີ້ເຮົາກໍຍັງບໍ່ມີປັນຍາຫາເລີຍໄດ໋. ໂດຍ ແມ່ນ ເນາະ ຂະເຍິນຊິ ອັນນີ້ລາຄາຫຼັກໝື່ນບາດເລີຍ. ແມ່ນ ຫຼັກຮ້ອຍ 200 ໂດຍ ຫຼັກຫົກເຈັດຮ້ອຍ ເຈັດແປດຮ້ອຍຫຼຽນ. ໄດ້ຊື້ສັງກະສີແຜ່ນໜຶ່ງ ຂ້ອຍກໍຍັງບໍ່ມີປັນຍາຊື້ແລ້ວ. ອັນນີ້ກໍຄືວ່າເພິ່ນຊ່ອຍຈາກໃຈອີ່ຫຼີເດີ. ໂດຍ. ຄືທຸກຄັ້ງທີ່ບ່າວຫຼ້າເວົ້າອອກມາແຫຼະເນາະ. ໂດຍ. ເພິ່ນເມດຕາສົງສານເອັນດູເດີ. ໂດຍ. ເອັນດູຊຸມເຈົ້າເດີ. ໂດຍ. ແຕ່ວ່າໜຶ່ງມາ ອັນຫຼັງຈາກໄດ້ລົດໄຖໄປແລ້ວເນາະ. ໂດຍ. ຊ່ວຍກັນອັນທຳມາຫາກິນເນາະ. ໂດຍ. ຫາອັນເຮັດວຽກ. ໂດຍ. ເຮັດງານ. ໂດຍ. ອັນຊ່ອຍເພິ່ນດຳໄຮ່ດຳນາ ເອົາລົດໄຖໄປ. ໂດຍ. ໄຖນາຊ່ອຍເພິ່ນ ເຮົາກໍໄດ້ແຫຼະ. ໂດຍ. ເຮົາມີ ເຮົາບໍ່ໄປ ເຮົາກໍບໍ່ໄດ້ກິນ. ແມ່ນ. ເຮົາກໍ ໂດຍ ອາໄສນຳນາເຂົາເຈົ້ານັ້ນລະ. ໂດຍ. ຄືອັນນີ້ຫາ ປຽບສະເໝືອນເຈົ້າມີຄວາຍແຫຼະເນາະ. ໂດຍ. ສ່ຳຄວາຍເຫຼັກທີ່ແບບໄປຊ່ອຍວຽກຊ່ອຍງານເຂົາໄດ້ແຫຼະເນາະ. ໂດຍ. ມີມືມີຕີນເນາະ. ໂດຍ. ສ່ຳວ່າມີຄົບເບິດເລີຍໄດ໋ນີ້. ໂດຍ. ເນາະ. ໄປໃສ່ຫີນ ແມ່ນບໍ່? ໂດຍ. ຫ້ອງນ້ຳກໍໄດ້ ອັນນັ້ນອັນນີ້ກໍໄດ້ ໄດ້ຄົບເບິດ ເຮືອນຊານໄດ້ເບິດ ດິນດອນຕອນຫຍ້າເນາະ. ໂດຍ. ອໍ ອຸດົມສົມບູນແລ້ວບາດນີ້ເນາະ. ໂດຍ. ເນາະ ກໍຖືວ່າບ່າວຫຼ້າກໍຊາບຊຶ້ງນ້ຳໃຈທາງອັນຜູ້ໃຫຍ່ທຸກໆທ່ານເນາະ ພີ່ນ້ອງເອີຍ. ບ່າວຫຼ້າກໍດີອົກດີໃຈແທນຊຸມເຈົ້າເດີ. ໂດຍ. ກະທາງບ່າວຫຼ້ານີ້ກະບໍ່ມີຫຍັງເນາະ. ໂດຍ. ຊິຕອບບຸນແທນຄຸນເພິ່ນເນາະ. ໂດຍ. ກໍມີແຕ່ຄຳອວຍໄຊໃຫ້ພອນ ພີ່ນ້ອງເອີຍ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ທາງອັນບ່າວຫຼ້າກະ ຢ່າເພິ່ງລູກ ຢ່າເພິ່ງ ອັນອາດິວກໍສໍ້ເນາະ ເພິ່ນຢາກກິນນົມເນາະ ງອແງເນາະ. ເອົາ ໂອເຄເນາະ ທາງອັນອາດິວກະງອແງຢາກກິນນົມແຫຼະເນາະ ພີ່ນ້ອງເນາະ. ກະຕ້ອງຂໍໂທດຂໍອະໄພເນາະ ຄລິບນີ້ກະທາງບ່າວຫຼ້າກະຊິໄດ້ຈົບກ່ອນແຕ່ພຽງເທົ່ານີ້ເນາະ. ບ່າວຫຼ້າກະບໍ່ມີຫຍັງຕິດຕອບບຸນແທນຄຸນເນາະ ອັນຄືກັນເນາະ ທາງເດັກນ້ອຍກໍງອແງໄຫ້ແຫຼະ. ເອົ້າ ໂອເຄ ພີ່ນ້ອງເອີຍ ພໍ້ກັນໃໝ່ອີກຄລິບໜ້າເນາະ. ໂອເຄ ບາຍບາຍ.